ພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ຈັດກອງປະຊຸມປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ ແລະ ເຜີຍແຜ່ປາຖະກະຖາວັນສຳຄັນຕ່າງໆຂອງພັກຂອງຊາດ. ກອງປະຊຸມຈັດຂຶ້ນໃນວັນທີ 27 ພະຈິກຜ່ານມາ, ພາຍໃຕ້ການເປັນປະທານຂອງທ່ານ ວິໄລ ພູມີ ເລຂາຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ, ມີຄະນະຮັບຜິດຊອບຊຸກຍູ້ຊີ້ນຳວຽກງານທີ່ກ່ຽວຂ້ອງຂັ້ນແຂວງ, ພະນັກງານວິຊາການພາຍໃນເຂົ້າຮ່ວມ. ທ່ານ ວິໄລ ພູມີ ໄດ້ເຜີຍແຜ່ບັນດານິຕິກຳຕ່າງໆ ເປັນຕົ້ນແມ່ນ ດຳລັດເລກທີ 300/ລບ ວ່າດ້ວຍການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ, ຄຳແນະນຳການຈັດຕັ້ງປະຕິບັດດຳລັດເລກທີ 06/ພນ ສະບັບລົງວັນທີ 2 ພຶດສະພາ 2018 ວ່າດ້ວຍການປະເມີນການປະຕິບັດວຽກງານຂອງພະນັກງານລັດຖະກອນ ແລະ ດຳລັດເລກທີ 184/ລບ ລົງວັນທີ 26 ມິຖຸນາ 2019 ວ່າດ້ວຍຈັນຍາບັນຂອງພະນັກງານລັດຖະກອນ ເພື່ອເຮັດໃຫ້ວຽກງານດັ່ງກ່າວດຳເນີນຢ່າງເປັນລະບົບ, ຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດ, ຮັບປະກັນຄວາມເປັນເອກະພາບ ແລະ ຖືກຕ້ອງກັບຄວາມເປັນຈິງ, ແນໃສ່ເຮັດໃຫ້ວຽກງານການປະເມີນຜົນ ແລະ ຄຸ້ມຄອງຜົນການປະຕິບັດວຽກງານຂອງພະນັກງານລັດຖະກອນ ໃນຂອບເຂດທົ່ວປະເທດໃຫ້ມີປະສິດທິພາບ ແລະ ປະສິດທິຜົນ. ເຊິ່ງການປະເມີນນີ້ມີສອງແບບຄື ການປະເມີນຜົນປົກກະຕິ ແມ່ນການຕີລາຄາຜົນການປະຕິບັດວຽກງານຂອງພະນັກງານລັດຖະກອນ ເປັນປະຈຳ 1 ປີຕໍ່ໜຶ່ງຄັ້ງ ແລະ ການປະເມີນຜົນສະເພາະແມ່ນການຕີລາຄາກ່ອນການແຕ່ງຕັ້ງໃຫ້ດຳລົງຕຳແໜ່ງໃໝ່, ກ່ອນຍົກຍ້າຍໄປຮັບໜ້າທີ່ໃໝ່ ແລະ ກ່ອນສິ້ນສຸດ ຫຼື ພາຍຫຼັງສຳເລັດການປະຕິບັດໜ້າທີ່ວຽກງານໃດໜຶ່ງ, ໂດຍມີມາດຕະການວັດແທກລະດັບການປະເມີນຜົນສາມເນື້ອໃນຄື ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ດ້ານຄວາມຮູ້ຄວາມສາມາດ ແລະ ປະສົບການ, ດ້ານຜົນສຳເລັດໃນການປະຕິບັດໜ້າທີ່ວຽກງານ, ເຊິ່ງຕ້ອງໄດ້ແຕ່ງຄະນະຊີ້ນຳ, ຄະນະວິຊາການປະເມີນຜົນໃນການດຳເນີນ. ສຳລັບເງື່ອນໄຂຂອງຜູ້ຖືກປະເມີນ ຕ້ອງເປັນລັດຖະກອນສົມບູນທີ່ປະຈຳການຢູ່ພາຍໃນ ປະຈຳການປົກກະຕິຢ່າງໜ້ອຍ 9 ເດືອນ ຂອງຮອບການປະເມີນກ່ອນການແຕ່ງຕັ້ງ, ກ່ອນການຍົກຍ້າຍ ຫຼື ສຳເລັດວຽກງານໃດໜຶ່ງ, ບໍ່ຢູ່ໃນໄລຍະຖືກມາດຕະການທາງວິໄນ. ພ້ອມນີ້, ໃນຕອນທ້າຍຂອງພິທີ, ທ່ານ ທອງລິດ ຟອງສີນວນ ຮອງເລຂາຄະນະພັກຮາກຖານ ຍັງໄດ້ໃຫ້ກຽດຂຶ້ນເຜີຍແຜ່ເອກະສານວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ມູນເຊື້ອວັນຊາດທີ 2 ທັນວາ ຄົບຮອບ 50 ປີ ໃຫ້ພະນັກງານຫຼັກແຫຼ່ງທີ່ເຂົ້າຮ່ວມໃນຮັບຟັງຕື່ມອີກ.